ພະແນກວັດທະນະທຳ, ວິທະຍຸໂທລະພາບ ແລະ ການທ່ອງທ່ຽວແຂວງເຈີຈຽງ ສາທາລະນະລັດປະຊາຊົນຈີນ ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດງານສະແດງວັດທະນະທຳທ່ອງທ່ຽວພາຍໃຕ້ຫົວຂໍ້ ບົດກະວີຮູບແຕ້ມເຈີຈຽງ ເຊິ່ງເປັນກິດຈະກຳແລກປ່ຽນສິລະປະລະຫວ່າງແຂວງເຈີຈຽງ ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ພະຈິກ ປີ 2025 ທີ່ສູນວັດທະນະທຳຈີນປະຈຳລາວ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ມອນໄຊ ເລົ່າມົວຊົງ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ຟາງຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ, ທ່ານ ຮູເວີຍ ຮອງເຈົ້າແຂວງແຂວງເຈີຈຽງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍແຂກຖືກເຊີນ. ສຳລັບປີ 2025 ເປັນປີແຫ່ງການແລກປ່ຽນວັດທະນະທຳລະຫວ່າງຈີນ-ລາວ ເພື່ອເພີ່ມທະວີຄວາມສຳພັນ ແລະ ມິດຕະພາບລະຫວ່າງແຂວງເຈີຈຽງ ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຊຸກຍູ້ການຮ່ວມມືທີ່ເປັນຮູບປະທຳໃນຂົງເຂດວັດທະນະທຳ ແລະ ການທ່ອງທ່ຽວ. ດັ່ງນັ້ນ, ພະແນກວັດທະນະທຳ, ວິທະຍຸໂທລະພາບ ແລະ ການທ່ອງທ່ຽວແຂວງເຈີຈຽງ ຈຶ່ງໄດ້ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດງານສະແດງວັດທະນະທຳທ່ອງທ່ຽວ ພາຍໃຕ້ຫົວຂໍ້ ບົດກະວີຮູບແຕ້ມເຈີຈຽງ. ເຊິ່ງງານຄັ້ງນີ້ຈະໄດ້ຮັບຊົມການສະແດງສິລະປະວັນນະຄະດີຈາກສິລະປິນລາວ ແລະ ຈີນ ທີ່ສະແດງໃຫ້ເຫັນເຖິງວິຖີການດຳລົງຊີວິດ, ວັດທະນະທຳ ແລະ ອື່ນໆ. ນອກຈາກນີ້ຍັງມີງານວາງສະແດງຮູບແຕ້ມທີ່ພັນລະນາເຖິງຄວາມງົດງາມ, ຄວາມອຸດົມສົມບູນ, ເຕັມໄປດ້ວຍມົນສະເໜ່ຂອງແຂວງເຈີຈຽງ ທີ່ໄດ້ແຮງບັນດານໃຈຈາກທຳມະຊາດ, ຈົນກາຍເປັນງານສິລະປະແຫ່ງການດຳລົງຊີວິດ, ມໍລະດົກທາງດ້ານວັດທະນະທຳ, ນາມະທຳອັນລ້ຳຄ່າເຫຼົ່ານີ້ ບໍ່ພຽງແຕ່ເປັນຄວາມຊົງຈຳໃນປະຫວັດສາດເທົ່ານັ້ນ, ແຕ່ຍັງໄດ້ຮັບການຟື້ນຟູໃຫ້ກັບຄືນມາມີຊີວິດຊີວາອີກຄັ້ງໃນຍຸກປັດຈຸບັນ, ເຊິ່ງຈະເຫັນໄດ້ໃນບັນດາຮູບແຕ້ມ ແລະ ວິຖີການດຳລົງຊີວິດຂອງປະຊາຊົນແຂວງເຈີຈຽງ ທີ່ນຳມາວາງສະແດງໃນຄັ້ງນີ້.